ມີຫຼາຍຄົນເນາະ ສົງໄສວ່າປຶ້ມຕິດຕາມ ປຶ້ມບັນຊີບໍ ມັນມີການພົວພັນກັນແນວໃດ ແລະ ມັນແຕກຕ່າງກັນແນວໃດ. ສະນັ້ນອາຈານຢາກເຂົ້າມາເວົ້າພາບລວມຈັ່ງຊີ້ໃຫ້ຟັງເນາະ. ເລີ່ມຈາກວ່າປຶ້ມຕິດຕາມກ່ອນນະ. ປຶ້ມຕິດຕາມນີ້ໝາຍຄວາມເປັນການຕິດຕາມທາງດ້ານຝ່າຍທີ່ກ່ຽວຂ້ອງ ວ່າມີຂໍ້ມູນການເຄື່ອນໄຫວຫຍັງແດ່ ເຊັ່ນ ປຶ້ມຕິດຕາມເງິນສົດ ເງິນຝາກທະນາຄານເນາະ, ຕິດຕາມເຊັກສິນຄ້າ ໜີ້ຕ້ອງຮັບ ໜີ້ຕ້ອງສົ່ງ ໝາຍຄວາມເປັນເບື້ອງທີ່ເຮັດໜ້າທີ່ທີ່ກ່ຽວຂ້ອງສະເພາະ ໄດ້ໜຶ່ງເນາະ ເປັນຄົນຕິດຕາມ. ຫຼັງຈາກຕິດຕາມແລ້ວ ກໍເອກະສານທີ່ກ່ຽວຂ້ອງທັງໝົດກໍຈະຖືກສົ່ງມາສ່ວນຂອງການລົງປຶ້ມບັນຊີເນາະ. ເຊິ່ງປຶ້ມບັນຊີປະກອບມີຫຍັງແດ່? ໂດຍທົ່ວໄປແລ້ວປຶ້ມບັນຊີຈະມີຢູ່ສອງສ່ວນເນາະ. ສ່ວນທີໜຶ່ງກໍຄືປຶ້ມບັນຊີປະຈຳວັນ, ສະນັ້ນຂໍ້ມູນທີ່ເກີດຂຶ້ນຈາກພາກສ່ວນທີ່ກ່ຽວຂ້ອງ ເຊັ່ນວ່າຄັງເງິນສົດ ມີການຮັບຫຍັງ ຈ່າຍຫຍັງ ມີວາວເຈີເທົ່າໃດ ເອີ້ນວ່າຜ່ານບັນຊີນະ. ຫຼັງຈາກລົງຕົວນັ້ນແລ້ວກໍຈະດຶງເຂົ້າມາສູ່ປຶ້ມບັນຊີປະຈຳວັນ ຫຼືວ່າ journal ນີ້ເນາະ. ຫຼັງຈາກເຮົາລົງລາຍການທັງໝົດຕ່າງໆແລ້ວ ໄດ້ຕິດມາເຂົ້າປະຈຳວັນແລ້ວ ກໍຈະມີການຍົກຍອດເນາະ, ຍົກຍອດຈາກບັນຊີປະຈຳວັນເຂົ້າໄປປຶ້ມບັນຊີໃຫຍ່ແຍກປະເພດ ຫຼືວ່າ general ledger ຫຼື ledger ນີ້ເນາະ ເພື່ອວ່າໃຫ້ຄົບຖ້ວນ. ຫຼັງຈາກນັ້ນເນາະ ເມື່ອເຮົາລົງລາຍການຜ່ານເຂົ້າປຶ້ມບັນຊີໃຫຍ່ແຍກປະເພດ ທ້າຍມື້ ຫຼືວ່າທ້າຍເດືອນເນາະ ເຮົາກໍຈະມີການສ້າງໃບດຸ່ນດ່ຽງເນາະ ປະຈຳເດືອນ ປະຈຳງວດ ປະຈຳວັນ ແລ້ວແຕ່ເນາະ ນະໂຍບາຍຂອງບໍລິສັດ. ແຕ່ວ່າໂດຍຫຼັກແລ້ວນີ້ ຢ່າງໜ້ອຍສຸດກໍຕ້ອງແມ່ນເດືອນລະຄັ້ງນະ. ເມື່ອໝົດປີແລ້ວກໍຕ້ອງສ້າງໃບດຸ່ນດ່ຽງ ອັນບັນຊີປະຈຳປີ ເຊິ່ງມາໃສເນາະ ກໍແມ່ນມາຈາກນີ້ ປຶ້ມບັນຊີໃຫຍ່ ໝາຍຄວາມເອົາຍອດເນາະ ຍອດຍົກມາເຄື່ອນໄຫວ ແລ້ວກະຍອດເຫຼືອແລ່ນເຂົ້າປຶ້ມບັນຊີໃຫຍ່. ສະນັ້ນແລ້ວມາເບິ່ງພາບລວມເນາະ ປຶ້ມຕິດຕາມແມ່ນຕິດຕາມການເຄື່ອນໄຫວເກີດຂຶ້ນ ຮັບ ແລ້ວກະມີດີເທວຕ່າງໆຢູ່ໃນຈຸດຂໍ້ນີ້ເນາະ. ສ່ວນວ່າຫຼັງຈາກນັ້ນຈະດຶງເຂົ້າປຶ້ມບັນຊີປະຈຳວັນນະ, ປະຈຳວັນກໍຄືເປັນການສັງລວມຕາມໝວດໝູ່ເນາະ, ຈົດບັນຊີໜີ້ມີໃຫ້ຖືກຕ້ອງຢູ່ໃນປຶ້ມປະຈຳວັນນີ້. ສ່ວນວ່າປຶ້ມບັນຊີໃຫຍ່ແຍກປະເພດ ກໍຄືການເອົາແຕ່ລະປະເພດຜັງບັນຊີນັ້ນເຂົ້າສະເພາະຫົວຂອງມັນເອງ ເພື່ອຫາຍອດເຫຼືອເນາະ, ຫາຍອດເຫຼືອ. ຫຼັງຈາກໄດ້ລາຍການຢູ່ນີ້ແລ້ວເນາະ ມີຍົກມາເຄື່ອນໄຫວ ແລ້ວກໍຍອດເຫຼືອແລ້ວ ກໍສົ່ງລາຍການເຂົ້າມາປຶ້ມ ມາເຂົ້າມາໃບດຸ່ນດ່ຽງນີ້ ຖືວ່າເປັນການທອນເນາະ, ທອນໂຮມຄືນ, ທອນໂຮມຄືນກໍແຕ່ 1 ຮອດ 7 ນະ ຈະຢູ່ບັນຊີຕົວນີ້. ເຊິ່ງດຸ່ນດ່ຽງນີ້ຈະມີແບບດຸ່ນດ່ຽງທົ່ວໄປເນາະ, ດຸ່ນດ່ຽງສັງລວມຮັບ ອັນເອີ້ນວ່າໃບສັງລວມຮັບຈ່າຍ ແລ້ວກໍດຸ່ນດ່ຽງຫຼັງການສ້າງບໍລິຫານ ກໍຈະແຍກເປັນໝວດໝູ່ຂອງມັນ. ສະນັ້ນຄຳຖາມເນາະ ທີ່ອາຈານຢາກຖາມຕໍ່ວ່າ ແລ້ວເອກະສານທັງໝົດທີ່ກ່ຽວຂ້ອງກັບການບັນຊີນະ ຕັ້ງແຕ່ຂໍ້ 1 ຮອດຂໍ້ 6 ນີ້ ເຮົາຄິດວ່າເກັບໄວ້ຢ່າງໜ້ອຍຈັກປີ? ໃຜຮູ້ຊ່ວຍຄອມເມັນນຳກັນ.